ວັດລາວສີທຳມາລາມຕັ້ງຂຶ້ນຕັ້ງແຕ່ປີ 1983 ຈົນມາເຖິງ 2014 ລວມເວລາເກືອບ 34 ປີ. ອັນນີ້ກະເມື່ອກ່ອນວັດ ພຸດທະສະມາຄົມລາວແຫ່ງລັດຮາວາຍ ແລະ ປ່ຽນຊື່ຈາກພຸດທະສະມາຄົມຈາກປີ 2010 ມາເປັນວັດລາວສີທຳມາລາມຈົນມາເຖິງປັດຈຸບັນ. ທາງວັດໄດ້ສະໜັບສະໜູນໃຫ້ແກ່ອອກຕົນຍາດໂຍມທີ່ໄດ້ນັບຖືພະພຸດທະສາສະໜາ ຕະຫຼອດເຖິງຄົນທີ່ຕ່າງສາສະໜາ, ບໍ່ໄດ້ເຈາະຈົງແຕ່ເລື່ອງສາສະໜາ ພະພຸດທະສາສະໜາຢ່າງດຽວ, ກະເລື່ອງທຸກສາສະໜາທີ່ຢາກຈະເຂົ້າມາເລື່ອງການຮຽນຮູ້ກ່ຽວກັບພະພຸດທະສາສະໜາຢູ່ໃນວັດ ແລະ ທາງວັດກໍໃຫ້ຄວາມສຳຄັນໃນຫຼັກທຳຄຳສັ່ງສອນຂອງພະພຸດທະເຈົ້າ ໄປເຜີຍແຜ່ໃຫ້ແກ່ສັງຄົມໄດ້ຮັບຮູ້. ໃນອະນາຄົດນີ້ກະຊິໄດ້ມີແຜນການອີກຕື່ມເນາະ, ກະຊິໄດ້ຕັ້ງສ້າງກຸຕິຂຶ້ນອີກຫຼັງໜຶ່ງຢູ່ຂ້າງນອກ ເປັນສອງຊັ້ນ 10 ຫ້ອງນອນ ໃຫ້ພໍພຽງກັບພະພິກຂຸສາມະເນນ ແລະ ອອກຕົນຍາດໂຍມມາເຮັດບຸນຢູ່ໃນວັດນີ້. ກໍຢາກໃຫ້ສາທຸຊົນພຸດທະບໍລິສັດທັງຫຼາຍເຂົ້າມາໃນວັດລາວສີທຳມາລາມ ຫຼືວ່າເຂົ້າມາທຳບຸນ ເຂົ້າມາເພື່ອສຶກສາໃນຫຼັກທຳຄຳສອນຂອງພະພຸດທະເຈົ້າ. ສະນັ້ນກໍຂໍຮຽນເຊີນຈະເລີນພອນທຸກຄົນ ບໍ່ວ່າແຕ່ຊາວໄທ, ຂະເໝນ, ສີລັງກາ ຕະຫຼອດເຖິງຊາວອາເມລິກາ ທຸກທົ່ວໜ້າທົ່ວໂລກ ທີ່ຢາກສຶກສາທາງພະພຸດທະສາສະໜາ ໃຫ້ຂໍຮຽນເຊີນຈະເລີນພອນເຂົ້າມາສຶກສາເບິ່ງເລື່ອງພະທຳ ແລະ ກະຄຳສັ່ງສອນຂອງພະພຸດທະເຈົ້າໃນວັດລາວສີທຳມາລາມ.